ສະບາຍດີ ລອບບ່າຍຈ້າ ລອບຄ່ຳແລ້ວພີ່ນ້ອງ. ປ້າບົວຊິປິດຮ້ານໄວ້ຈັກໜ້ອຍໜຶ່ງພີ່ນ້ອງ ຊິລົງໄປທົ່ງໄປທ່າ ໄປສ່ອງເບິ່ງນ້ອງບິກກັບພໍ່ອີກກ່ອນພີ່ນ້ອງ ວ່າເພິ່ນໄປເທິງໃດກັນແລ້ວ. ປິດຮ້ານແລ້ວຊິແວບລົງທົ່ງນາອີກກ່ອນ ໄປພີ່ນ້ອງໄປ. ຍິນດີຕ້ອນຮັບສູ່ຊ່ອງແມ່ນ້ອງບອຍຄືເກົ່າຄືເດີມເດີພີ່ນ້ອງຈ້າ. ລົງທົ່ງລົງທ່າກັບປ້າບົວ ປິດຮ້ານໄວ້ກ່ອນ. ເພາະວ່າບໍ່ມີໃຜຢູ່ພີ່ນ້ອງ. ແນ່ ແນ່ ມີ ຊິກິນເຝີບໍ່? ແມ່ນ. ໂອ້ຍ ບໍ່ໄດ້ໄປພີ່ນ້ອງ ຂາຍເຝີກ່ອນເຖາະ. 40 ບໍ່? ແມ່ນ. ໃສ່ຖົງໄວ້ ຈ້າ ດຽວເຮັດເຝີແລ້ວຈັ່ງຄ່ອຍໄປເນາະພີ່ນ້ອງເນາະ. ລູກຄ້າເພິ່ນຫິວ ເຮັດວຽກແລ້ວກໍໄດ້. ກຳລັງວ່າຊິອັນງຽບໆ ລູກຄ້າວ່າຊິແວບລົງທົ່ງຈັກໜ້ອຍໜຶ່ງ. ໃສ່ຖົງບໍ່ຫຼອຍ? ແມ່ນ. ເອີຍ ນີ້ແຫຼະວິທີຮຽກລູກຄ້າ ໃຫ້ລູກຄ້າຟ້າວມາເນາະ. ໂອ້ຍ ຟ້າວໄປເດີ ລາວປິດຮ້ານເດີ ລາວກ່ຽວເຂົ້າບໍ? ແມ່ນ ສອງລອບແລ້ວ ສອງລອບແລ້ວພີ່ນ້ອງ ປ້າບົວປິດຮ້ານ. ລອບສວຍກໍປິດ ລົງໄປສ່ອງເບິ່ງລູກກັບພໍ່ເພິ່ນ ແລ້ວກໍຂຶ້ນມາແຕ່ງຢູ່ຄົວກິນກໍພໍດີ ຍາດພີ່ນ້ອງປ້າບົວມາແຕ່ສະຫວັນນະເຂດ ມາແວະຢ້ຽມແວະຢາມ ກໍກິນເຂົ້າທ່ຽງນຳກັນ ມ່ວນແຕກແຊວຊະຫວ່າງເວັນນີ້ພີ່ນ້ອງ. ຂອງໃຜ? ຂອງໂຕບໍ່ນະ? ແມ່ນ. ຄືວ່າຂອງບ່າວເວຍແຫຼະ ທີ່ບໍ່ຕ້ອງຈັດຜັກ. ເປີດອີກກ່ອນຊະພີ່ນ້ອງ ເປີດຮ້ານອີກກ່ອນແປັບໜຶ່ງ. ກຳລັງວ່າຊິປິດຮ້ານ ຊິລົງທົ່ງ ພໍດີລູກຄ້າມາຊື້ເຝີ ຊິລົງ ແລ້ວກໍລົງ. ອ້າວ ຄືຂຶ້ນມາໄວແທ້ຊະ? ອ້າວ ບໍ່ຂຶ້ນມາໄວ ແລ້ວມັນບໍ່ມີໝ່ອງກ່ຽວເວົ້າ. ອ້າວ ເຂົາຕັດຮອດໃສແລ້ວ? ເຂົາຊິລົງລຸ່ມ ເຂົາຊິລົງພັກຫັ້ນນະ ລົງກໍລົງເລີຍ ກໍຂຶ້ນມາ. ອໍ ເອງຊິລົງໄປອັບເດດວ່າຕັດຮອດໃສຮອດໃສແລ້ວຫັ້ນດອກ. ພໍດີ. ໂອ້ຍ ພີ່ນ້ອງເອີຍ ກ້ອງປ້າບົວກໍເຫຼືອມຍາບໆຢູ່ ບໍ່ຮ່ວມມືປ້າບົວເລີຍ. ກ່ຽວເຂົ້າກໍຂາຍຄືເກົ່າພີ່ນ້ອງ ເພາະວ່າປ້າບົວບໍ່ໄດ້ກ່ຽວຈ້າ ເພິ່ນຕັດເອົາຈ້າ. ຈັກໜ້ອຍ ຈັກໜ້ອຍຂຶ້ນນຳຫຼັງ ໂຕຕ້ອງຂຶ້ນໄປຫາ ຮ້ອຍຂາຍໄປຈັກໜ້ອຍ ມັນໜຶ່ງຂະ ກໍຂຶ້ນມາ. ເປັນຫຍັງ? ເອີ ຫາໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນແລ້ວ. ບໍ່ຕ້ອງແຍ່ງນ້ຳເນາະ ລອຍ. ໃສ່ໄປໂລດ ກິນໄປແລ້ວກໍໄປແຍ່ງກິນເລີຍ. ນີ້ກໍບໍ່ໄດ້ກິນ. ກ່ຽວເຂົ້າປ້າບົວກໍຂາຍຄົນດຽວພີ່ນ້ອງ ກໍພໍໄດ້ຊື້ເຄື່ອງດື່ມໃຫ້ຄົນນັ້ນກ່ຽວເຂົ້າກິນເນາະ. ໂຕຢາກກິນນົມ ໂຕໄປກິນໂລດເດີ. ແລ້ວຍັງເລີຍຊິເບິ່ງ. ໂອເຄ ໂອເຄ ວ້າຍ ເອົາຈອກຕັກກ໋ວຍຕຽວຂ້ອຍໄປທາງໃດເດ້ບາດນີ້? ເອົາຈອກຕັກນ້ຳກ໋ວຍຕຽວຂ້ອຍໄປໃສ? ໂອ້ ຮັລໂຫຼ ຮັລໂຫຼ ຈອກຫາຍ. ໄປເອົາເມໄປ. ອາດຈະແມ່ນຄັກເນາະ ພີ່ນ້ອງເນາະ. ຈົ້າມືທຳມາຫາກິນຂອງຂ້ອຍກໍຫຍິບຂອງຂ້ອຍໄປເນາະ. ດຽວແລງພາໄຂ່ປຸງເອົາເດີ. ເຮັດຄົນດຽວກໍຊິປິ່ນໜ້າປິ່ນຫຼັງແດ່ຈັກໜ້ອຍເນາະພີ່ນ້ອງ. ໂອ້ຍ ກ້ອງກໍວູບວູບຢູ່ພີ່ນ້ອງ ຈັກວ່າເປັນອີ່ຫຍັງລະ ພັບຕາຢູ່ມຶບໆຢູ່. ຫາຜັກໃຫ້ລູກຄ້າກ່ອນ ວ່າຊິລົງນາ ບໍ່ລົງແລ້ວພີ່ນ້ອງເອີຍ. ຄ່ຳໆພຸ້ນລະ ຄ່ຳໆຈັ່ງຊິອັບເດດໃຫ້ເບິ່ງ. ຫາເບິ່ງຢູ່ໃນກະເປົາ. ຫາອະໄລເອີຍ? ເຮັດເງິນເຮຍ. ອ້າວ ຕ້ອງໄປເຮັດເຮຍ. ໃບອີ່ຫຍັງ? ໃບ 20 ກັບວຽງ 12 ມັນຖົງລືມ ບໍ່ເຫັນນຳເດີ. ບໍ່ໄດ້ເຫັນແລ້ວ ນີ້ກໍຂຶ້ນມາ. ບໍ່ເປັນຫຍັງ ມື້ໃດຈັ່ງມາໃຫ້ກໍໄດ້. ຍັງຊິເມືອ. ບໍ່ ໄປເຮັດວຽກກໍໄປເຮັດວຽກຊະກ່ອນໂລດ ເຮົາແລງຈະເອົາມາໃຫ້ແມ່ເຖົ້າ. ແລ້ວເອື້ອຍມາເບິ່ງເຮືອນ ໄປຫາເບິ່ງຢູ່ແຖວລົດ. ບໍ່ແມ່ນໃສ່ກະບົກລົດໄວ້ບໍ່? ບໍ່ໄດ້ໄຂໝໍ້ ເຂົ້າກະຈົກ. ເຕີມ ເຕີມໃຫ້ພໍ່ ໃສ່ແລ້ວນ້ຳຕານ. ໃສ່ແລ້ວ. ລືມໝ່ອງວາງ ບໍ່ແມ່ນເຮັດເຮຍດອກ ອັນນີ້ນະ. ກັບມາເບິ່ງຢູ່ເຮືອນໄປ ມາເບິ່ງຢູ່ເຮືອນ. ເອົາບໍ່ໄດ້ ເອົາແຕ່ຖົງເຂົ້າໄປ. ກູບໍ່ໄວ້ໃຈມຶງ ມຶງສະໝອງເສື່ອມແຕ່ນ້ອຍອີ່ຫຼີເນາະ. ແຕ່ນ້ອຍຊິລືມໂທລະສັບນີ້ອີກນີ້. ແມ່ນບໍ່ເບຍ? ຊິລືມເອົາໂທລະສັບນີ້ນະ. ເອົາແມ່ໂທລະສັບນີ້. ຫາເບິ່ງ ຢ້ານວາງແຖວນັ້ນແຫຼະ ຢ້ານວາງແຖວເຮືອນຫັ້ນລະ ເງິນນະ. ມາຮ້ານແມ່ເຖົ້າ ບໍ່ທັນໄດ້ຍ່າງ. ຍ່າງມາເລີຍດີກວ່າ. ອະໄລເອີຍ? ພາກາແຟເດ້. ໂອ້ ເອົາຊິ ໄປເອົາ ເອົາໄປເອົາເອງແມ່ເພື່ອນ. ຍ່າງຊ່ອຍກັນແດ່. ຍ່າງໄວໆຢູ່ນີ້. ພໍດີ ພໍດີ. ໄປໃສ່ກະຕ່າໂລດເລີຍ. ປ້າບົວກະ ຄັນເຮັດວຽກປ້າບົວກະຢາກໄປເດ້ພີ່ນ້ອງເອີຍ ຢາກເຫັນວ່າເຂົາເຮັດໄປເທິງໃດເທິງໃດປະມານນີ້. ໂຕເຫັນຢູ່ບໍ່ພີ່ນ້ອງ ນັ່ງເບິ່ງຢູ່ນະ ໂຕຍ່າງກາຍໃກ້ຫຼາຍ ມັນເໝັນເຫື່ອເດີ. ອີຫຼີ. ໂອ້ຍ ສະບາຍດີຈ້າ ຫັນກະຂຶ້ນມາແຕ່ກ່ຽວເຂົ້າ. ເພື່ອນສາວມາຊ່ອຍ ມາຕອນຫ່ວງ. ເອງກໍບໍ່ໄດ້ເຫັນເດ້ ຍ່າງແປັບໃສ່ແປັບເໜືອ ອີກໜຶ່ງກໍປິດກ້ອງເດ້ເນາະ. ແລ້ວລະບໍ່ເອມมี่? ແລ້ວ ແລ້ວ. ໂອ້ ຄືເກັ່ງແທ້ຫວາ ເອມมี่ນີ້. ຈົດ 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 ໄດ້ນົມແລ້ວໄປເລີຍ. ໄປ ຈັກບາດ 15 ກັບ 12 27. ຂະໜົມບໍ່? ກຳເງິນໃສ່ໂທລະສັບ ມັນກໍລືມແລ້ວເນາະ. ໂອ້ຍ ຊິເວົ້ານະ ແຕ່ຜູ້ໃຫຍ່ກໍຍັງລືມເກັ່ງນີ້ ເລື່ອງປະສາດ. ຄ່ຳໆ ຈັ່ງລົງນາພີ່ນ້ອງ ຊ່ວງນີ້ບໍ່ໄດ້ລົງແລ້ວລະ ຄືເພິ່ນກໍກຳລັງຂະມຸກຂະມົ້ນ ຂົນເຂົ້າຂົນນ້ຳຂຶ້ນລານ ກໍເພິ່ນເມື່ອຍ ເພິ່ນກໍມາຊື້ນັ້ນຊື້ນີ້ພີ່ນ້ອງ ຊື້ເຄື່ອງດື່ມ ຂະໜົມ ນົມເນີຍ ນັ້ນແຫຼະ ແນວຄົນເຮັດວຽກມັນເມື່ອຍເນາະ. ປ້າບົວແຮງມັນມີຮ້ານດຽວໃນບ້ານເດ້ພີ່ນ້ອງ ປ້າບົວແຮງປິດບໍ່ໄດ້ເລີຍແຫຼະ ຢາກປິດລົງໄປເຮັດວຽກກໍປິດບໍ່ໄດ້. ຈ້າ ລຸງພອນລາວກໍມີຄົນມາຊ່ອຍຢູ່ ເພິ່ນນ້ອງບອຍມາພັກໜ້ອຍໜຶ່ງ ມາພັກໜ້ອຍໜຶ່ງໄປອີກແລ້ວ ລຸຍເປັນລຸຍ. ເມື່ອກີ້ມືດມາພີ່ນ້ອງ ຝົນງີບໆ ມາໜ້ອຍໜຶ່ງ ໂອ້ຍ ປ້າບົວໃຈຫາຍວຸບໆ ແຕ່ວ່ານີ້ແຈ້ງອອກແລ້ວ ໄຄແນ່ແລ້ວ ໄຄແນ່ແລ້ວ ຄືຊິບໍ່ມາດອກຝົນ. ຢ່າມາເທາະ ເຂົ້າປ້າບົວແຫ້ງກະໜ້ອຍ ຢ່າຫ້ຳເທາະ. ບອກບໍ່ຖືກເດີ. ໄປປັກອັນນັ້ນແດ່ເຮີ້ຍ ປັກຕະໄຄໄວ້ໃຫ້ເອງແດ່ໂຕ. ເອົາ ເອງກໍເປັນ ບໍ່ແມ່ນລູກລອຍເຮີ້ຍ. ເອີ ຕ້ອງລູກລອຍບໍ່? ບໍ່ແຫຼະ ລູກລອຍໄດ໋ປາກ. ເອີ ເອງເປັນລູກກົກ ເຄີຍຊິໄປປັກແນວໃດເນາະ? ແນວນັ້ນບໍ່? ເຂົາໃຫ້ລູກລອຍ ຜູ້ຍິງບໍ່? ຜູ້ຊາຍກໍໄດ້ບໍ່? ຜູ້ຍິງ ຜູ້ຊາຍກໍໄດ້ ເພາະວ່າຄັນລອຍນະ. ແມ່ກໍບໍ່ຄຳວິກແລ້ວຈ້ະ ວິກຊິປັກຕະໄຄບໍ່ມື້ແລງ? ປັກແລ້ວຢ່າລືມຖອດນະ ເດືອນ 6 ຝົນບໍ່ຕົກໃຫ້ເດີ ຊິບອກ. ເວົ້າໄປ ເວົ້ານົວຫົວມ່ວນພີ່ນ້ອງ ພໍຄາຍຄຽດ ພໍບວກກໍໄດ້. ຟັງສຽງລົດໄຖນຳກັນພີ່ນ້ອງ ບັນຍາກາດບ້ານນອກບ້ານນາ ຍາມໄຮ່ຍາມນາກັນ ສຽງລົດໄຖສະໜັ່ນທີບນີ້ແຫຼະ ນີ້ແຫຼະຂອງແທ້ລະນີ້ພີ່ນ້ອງ. ເປັນຕາມ່ວນເດີ. ບໍ່ມີເດີສຽງອັນແນວອື່ນນະ ມີແຕ່ສຽງລົດອີແຕັກຢ່າງດຽວ. ລົມດີໆ ໂອ້ຍ ຖ້າລົມແນວນີ້ກໍຄືຊິບໍ່ມາປານໃດດອກ ຝົນກໍໄດ້. ມື້ທີ່ມັນຕົກແຮງໆ ມັນຝົນ ມັນບໍ່ມີລົມຈັກທີ ມັນສະຫງັດ ມັນຮ້ອນ ແລ້ວກໍມັນກໍເອົ້າ. ປ້າບົວເຮັດເພີເຫື່ອໄຫຼໄຄຍ້ອຍມື້ນະ ມື້ຝົນຕົກແຮງໆ ນະພີ່ນ້ອງ. ມື້ນີ້ລົມວົງໆ ກໍມາ ກໍຊິພໍປ່ອຍໆ ມາ ຄືທີ່ຜ່ານມາແລ້ວເນາະ. ມື້ນີ້ຄັນຕົກກໍຄືຊິບໍ່ແຮງດອກ ແຕ່ບັດຊຸມຫົວຄ່ຳນະແຮງ ເຂົາລົງເຟສ. ຊື້ຫຍັງລູກ ຫາໂລດ. ພໍ່ແມ່ເຂົາເຈົ້າລົງເຮັດວຽກເຮັດງານກັນ ລູກເຕົ້າເຂົາເຈົ້າກໍຕຽມມາຊື້ຂະໜົມນັ້ນນີ້ແຫຼະພີ່ນ້ອງ. ຂະໜົມກໍເກົ່າໆ ເດີມໆ ປ້າບົວກໍຈັກຊິເອົາອີ່ຫຍັງມາໃຫ້ເດັກໆ ເຂົາໄດ້ເລືອກກິນ. ພໍແລ້ວບໍ່? ບາງອັນກໍສົມບູນແບບ. ເຮີ້ຍ ເອົາເງິນມາທອນຄ່ານົມເດີ. ເອີ ບໍ່ເອົາລູກ ເອົາຕົວນ້ອຍນັ້ນຫຼອດນະ ຕົວນ້ອຍໆ ນະ ຕົວໃຫຍ່ມັນບໍ່ໄດ້ດອກ ມັນຫຼວມ ເຂົາບໍ່ຈະບໍ່ ເຈົ້າຊິສະໝັກໃຫ້ ເອີ ເອົາວະ ເອົາເງິນທອນນີ້ ພຸ້ນ ແມ່ນໃຫຍ່ບໍ່? ໂອ້ໂຫ ສົມບູນແບບ ລູກເຂົານະອ້ວນທ້ວນສົມບູນຄືຫຍັງ. ແຕ່ຄາວຍັງນ້ອຍ ແຕ່ຄາວນ້ອງບອຍຍັງນ້ອຍ ນ້ອງບອຍໂຕນ້ອຍໆ ຈ່ອຍໆ ເນາະ. ປ້າບົວໄດ້ເຫັນລູກເຂົາ ໂອ້ຍ ລູກຂ້ອຍເປັນແນວໃດຄືບໍ່ເປັນແນວນີ້ເດ້. ມີແຕ່ຄຸມໃຫ້ໄປກິນເຂົ້າລະເອງ ເວົ້າຊື່ ເຂົາຢືດຮ່າງແລ້ວແຮງກໍບໍ່ອ້ວນຄືເຮົາເນາະ. ອຳລາພາຈາກແລ້ວຈ້າພີ່ນ້ອງ ວ່າຊິພາລົງທົ່ງລົງທ່າກໍຄືຊິບໍ່ໄດ້ລົງແລ້ວລະ. ແຕ່ເບິ່ງຄາວແລງໆ ພຸ້ນລະ ປ້າບົວ ຄັນອັນນັ້ນກໍຊິພາຍ່າງໆ ເບິ່ງ ຫຼືວ່າແນວໃດລະ ເບິ່ງກ່ອນ. ແຕ່ງຢູ່ຄົວກິນເລີຍ ແລ້ວກະຍາວເລີຍ ແລ້ວກະຄືຊິບໍ່ໄດ້ໄປເນາະ. ຈັ່ງອັບເດດກັນມື້ໜ້າຈ້າພີ່ນ້ອງ. ເອົາໄວ້ສ່ຳນີ້ເລີຍຈ້າ ພົບພໍ້ປ້າບົວຄລິບໜ້າຈ້າ. ຂອບຄຸນທຸກກຳລັງໃຈ ຂອບຄຸນທຸກໄລ ທຸກແຊ ຂອບຄຸນທຸກການຕິດຕາມເດີພີ່ນ້ອງຈ້າ. ຝາກເບິ່ງໂຄສະນາໃຫ້ປ້າບົວແດ່ເດີພີ່ນ້ອງເດີ ພໍເປັນກຳລັງໃຈປ້າບົວເຮັດຄລິບຈ້າ. ໄປແລ້ວ ສະບາຍດີ.